ເອົາກາແຟລົງຄໍກ່ອນເນາະ. ສະບາຍດີນາຍໄນ ສະບາຍດີພີ່ນ້ອງ ລູກຫຼານລາວໄທຫົວໃຈດຽວກັນເພື່ອເສລີພາບ ແລະ ປະຊາທິປະໄຕທຸກໆທ່ານ. ຍິນດີຕ້ອນຮັບທຸກທ່ານເຂົ້າສູ່ລາຍການສຽງປະຊາຊົນລາວ Voice of the Lao People. Welcome to everyone. Bienvenue à toutes et à tous. ຍິນດີຕ້ອນຮັບທຸກໆທ່ານ. ຂໍຮ້ອງເພງຊາດກ່ອນເນາະ ກ່ອນຈະເຂົ້າລາຍການ. ຊາດລາວຕັ້ງແຕ່ເດີມມາ ຂຶ້ນຊື່ລືຊາຢູ່ໃນອາຊີ. ຊາດລາວຜູກພັນໄມຕີ ຮ່ວມສາມັກຄີຮັກຮ່ວມກັນ ຮັກຊາດຮັກປະເທດເຮົາ ຮັກເຈົ້າປົກເກດເກສາ ພູມຮັກຄວາມສາສະໜາ ແຕ່ບູຮານມາຮັກສາດິນແດນ ບໍ່ໃຫ້ສັດໃດມາລວນ ຫາວີລົບກວນຍາດແຍ່ງຊິງເອົາ ໃຜຂຶ້ນເຂົ້າມາຮູ້ວຸ່ນວາຍ ສູ້ຈົນຕົວຕາຍຕ້ານທານສັດຕູ ຊ່ວຍເຊື່ອຊູເລືອດເນື້ອເຊື້ອເຜົ່າ ຟື້ນຟູກູເອົາບັນເທົາທຸກກັນ. ເອົາເພງທີສອງຕໍ່ເລີຍເນາະພີ່ນ້ອງເນາະ. ອັນຄຳວ່າສັດ ຄົນເຮົາໃຜໆກໍຮູ້ ມີເສືອມີຄວາຍເປັນໝູ່ ບາງຕົວກໍຮູ້ແສນດີເຫຼືອລົ້ນ ຕົວຢ່າງວ່າຄວາຍ ເຮົາລ້ຽງມັນຍັງຮູ້ຄຸນຂອງຄົນ ດຶງແກ່ຄັນໄຖຈົນຕົວມອງມົນ ບໍ່ເຄີຍໄດ້ຈົ່ມສັກຄຳ. ເມື່ອມາທຽບໃສ່ ຄົນເຮົາບາງຄົນກໍຮ້າຍ ໄປເສຍຍິ່ງກວ່າຝູງຄວາຍ ຫວັງລ່ຳລວຍເສຍຈົນໜ້າກຳ. ຕົວຢ່າງລາວແດງ ໄປຫຼົງແກ້ວແດງໄຮ້ຄວາມສິນລະທຳ ຈົນລືມເຂົ້າໜຽວເມັດຂາວງາມໆ ລືມຄຳສອນອົງພະເຈົ້າ. ໂທ້ເອີຍແກ້ວແດງໃຈຮ້າຍເສຍຍິ່ງກວ່າສັດ ແຖມຍັງບັງອາດຍາດເອົາແດນດິນດອນຂອງລາວ ທ່ຽວຂ້າທ່ຽວແກງຄົນລາວໜີຕາຍປະເຮືອນແປນເປົ່າ ໂບຮານຂວັນເມືອງເກົ່າໆ ທຳລາຍເສຍໄດ້ລົງຄໍ. ເພື່ອນລາວຫຼົງຜິດ ຢ່າໄປເຊື່ອຟັງຄຳເຂົາ ມີໃຜຮັກຫອມເມືອງລາວ ຍິ່ງກວ່າລາວນີ້ຈະມີຫຼືບໍ່? ນ້ຳຕາລາວໄຫຼເປັນຮ້ອຍເປັນພັນ ຄືຫຼັງລໍ ບໍ່ຢາກຈະເຫັນເມືອງລາວນີ້ກໍ ສ້າງຕົວເພື່ອຄົນລາວເອງ. ຂອບໃຈເດີພີ່ນ້ອງເດີ. ພີ່ນ້ອງ ປະເດັນໃນມື້ນີ້ກໍຂໍສະແດງຄວາມດີໃຈນຳພີ່ນ້ອງລັດຈໍເຈຍທີ່ສົ່ງຮູບມາ ແລະ ສົ່ງຂ່າວໆມາໃຫ້ຮູ້ເນາະ. ລັດຈໍເຈຍ ມີຜູ້ແທນສະພາສູງລັດຈໍເຈຍຍອມຮັບຮູ້ ແລະ ຈົດເຂົ້າບັນທຶກໃນຂໍ້ຄວາມຂອງກົດໝາຍສະຫະລັດອາເມລິກາ ລັດປະຈຳລັດຈໍເຈຍ ພີ່ນ້ອງ. ໄປອີກແລ້ວ ໄດ້ສອງລັດແລ້ວ ໃນ 50 ລັດໄດ້ສອງລັດ. ເລີ່ມແລ້ວ ຄົນລາວຕ້ອງເຮັດທຸກລັດ ທຸກລັດຕ້ອງເອົາແບບຢ່າງດຽວກັນ ຊອກຫາຜູ້ແທນທີ່ຕົວເອງມັກ ຕົວເອງຊອບ ທັງຜູ້ແທນ ທັງເຊນາເຕີ ທັງຜູ້ແທນສະພາຕ່ຳ ສະພາສູງ ພີ່ນ້ອງ. ກໍດີໃຈນຳພີ່ນ້ອງຊາວລັດຈໍເຈຍ. ພວກເຮົາຈະບໍ່ເລືອກພັກເລືອກຝ່າຍ ວ່າແຕ່ເຮັດເພື່ອປະເທດຊາດບ້ານເມືອງ ຕົບມືໃຫ້ທັນທີ. ຜູ້ແທນສະພາສູງລັດຈໍເຈຍ ຍົກທຸງຊ້າງສາມຫົວຂຶ້ນຢູ່ໃນສະພາ ແລະ ປະກາດດັງກ້ອງທົ່ວສະພາ. ອັນນີ້ຄົນລາວຢູ່ໃນນັ້ນ ທີ່ໄປເອົາທຸງໄປສະເໜີນັ້ນກໍບໍ່ຫຼາຍດອກ ປະມານ 10 ກວ່າຄົນ. ແຕ່ຖ້າຄົນລາວທຸກລັດເຮັດ petition ເຮັດໜັງສືສະເໜີ ຍອມເຊັນສະເໜີຂຶ້ນຫາລັດຖະບານນັ້ນ ທຸງຊາດລາວຈະປິວສະບັດທົ່ວອາເມລິກາ. ກໍຂໍດີໃຈນຳພີ່ນ້ອງລາວໃນສະຫະລັດອາເມລິກາ ແລະ ຂໍທຸກລັດທຸກເມືອງເນາະ. ອັນນີ້ລັດມາສາຊູເຊັດນັ້ນເປັນຕົວຢ່າງກ່ອນ ຕັ້ງແຕ່ປີ 1990 2000 ພຸ້ນນະ ປີ 1999 2000 ພຸ້ນແຫຼະ ເປັນມາດົນແລ້ວ ອັນນີ້ນະ. ແຕ່ຄົນກໍຍັງບໍ່ໃສ່ໃຈ. ຂ້າພະເຈົ້ານີ້ໄດ້ໄປສະເຫຼີມສະຫຼອງຄັ້ງໜຶ່ງ ຕອນໄດ້ມີໂອກາດເນາະ ໄປສະໜັບສະໜູນ ກໍຍັງສະໜັບສະໜູນຢູ່ໃນໃຈທຸກວັນນີ້. ທຸກລັດທຸກເມືອງຂໍໃຫ້ໄປສະໜັບສະໜູນ ບໍ່ໃຫ້ລາວແດງມັນມາເຜ່ນຜ່ານ ບໍ່ໃຫ້ມັນເອົາທຸງມາ ມາກໍ່ກວນໃນຫັ້ນ ມີເຈົ້າໜ້າທີ່ສະຖານທູດພໍ ອັນນີ້ເນາະ. ດັ່ງນັ້ນ ຂໍໃຫ້ພີ່ນ້ອງຄົນລາວທຸກລັດທຸກເມືອງເຄື່ອນໄຫວແບບດຽວກັນ. ສະບາຍດີທ່ານວິກຕໍ. ດັ່ງນັ້ນ ໃຫ້ພາກັນລວມຕົວກັນ ໃຫ້ສາມັກຄີກັນ ຢ່າພ້າວຕັ້ງແຕ່ຢາກໄປສະໜັບສະໜູນລາວແດງຫັ້ນນະເນາະ. ໃຫ້ຢູ່ເບື້ອງຫຼັງກໍໄດ້ ບໍ່ຢາກອອກໜ້າກໍໄດ້ ເຊັນໃຫ້ ຢູ່ເບື້ອງຫຼັງສະໜັບສະໜູນ ພາກັນເຮັດ petition ໃຫ້ມັນໄດ້ຫຼາຍໝື່ນຫຼາຍແສນຄົນ. ຄົນລາວໃນອາເມລິກາເປັນລ້ານ ທັງຄົນມົ້ງຄົນລາວນະ ເຮັດໄດ້ແນວນີ້ນະ ເຫັນບໍ່? ກາລິຟໍເນຍກໍມັນເກີດຂຶ້ນ ພີ່ນ້ອງມົ້ງໃນກາລິຟໍເນຍເຮັດຫຍັງຢູ່? ນີ້ ພີ່ນ້ອງມົ້ງໃນມິນນິໂຊຕາເຮັດຫຍັງຢູ່? ຈັ່ງຊີ້ນະ ເຂົາກໍອາໄສສຽງຈາກເຮົາ ເຮົາກໍອາໄສສຽງຈາກເຂົາເນາະ. ນີ້ແຫຼະ ຂອບໃຈດີໃຈນຳເດີພີ່ນ້ອງ. ອັນນີ້ຄືການເມືອງ ເຮົາເຄື່ອນໄຫວເຂົາຈັ່ງຮູ້ເຮົາໃດ໋ ຄັນເຮົາບໍ່ເຄື່ອນໄຫວເຂົາບໍ່ຮູ້ເຮົາໃດ໋. ອັນນີ້ສຳຄັນເນາະພີ່ນ້ອງເນາະ. ແລ້ວເລື່ອງນີ້ພີ່ນ້ອງ ເລື່ອງສຳລັບການເມືອງໂລກ ທ່ານທຳ ປະທານາທິບໍດີທຳ ເຮົາກໍຍັງບໍ່ໄດ້ເສຍດອກ ເອົາໄວ້ຈັດການກັບຈີນ ທ່ານທຳນະ. ສ່ວນຣັດເຊຍນັ້ນ ທ່ານທຳຈະໄປເປັນມິດເປັນຫຍັງກໍແລ້ວແຕ່ ບາງທີມັນກໍເປັນການລະຄອນພີ່ນ້ອງ ເຮົາຈະໄປອິນກັບມັນຫຼາຍກໍບໍ່ໄດ້ ມັນເປັນການເມືອງພາຍໃນຂອງເຂົາ ແມ່ນບໍ່ທ່ານພົມມາ? ອາດຈະເປັນການເມືອງພາຍໃນຂອງອາເມລິກາໃນຍຸກນີ້. ເຮົາກໍຄິດວ່າເປັນຫຸ້ນເຊີດໃຫ້ຣັດເຊຍ ແຕ່ອາດຈະບໍ່ເປັນກໍໄດ້ ອາດຈະເປັນນະໂຍບາຍ ອາດຈະເປັນແຜນກໍໄດ້ ເບິ່ງຕໍ່ໄປອີກ ເພາະວ່າມັນຍັງບໍ່ທັນໄດ້ເຄລຍພີ່ນ້ອງ ຍັງຕັດສິນໃຈໄດ້ຍາກ. ດັ່ງນັ້ນພີ່ນ້ອງ ສຳລັບຢູໂຣບນັ້ນ ມື້ນີ້ເຂົາປະຊຸມຢູ່ຢູໂຣບ ຢູ່ບຣຸກເຊນມື້ນີ້ນະ ຢູ່ໃສ? ຢູ່ສະພາເອີຣົບ ຢູ່ສະພາເອີຣົບ ເຂົາປະຊຸມກັນ ເຂົາກໍຕຽມພ້ອມຊິໃຫ້ເຊເລັນສະກີເຂົ້າຢູໂຣບຫັ້ນແຫຼະ ແລະ ຜູ້ແທນຢູໂຣບກໍສະໜັບສະໜູນເຊເລັນສະກີເບິດພີ່ນ້ອງ ທັງໝົດເລີຍ ແລະ ກໍຍົກໃຫ້ຢູເຄຣນນັ້ນເປັນແຖວໜ້າສຳລັບກອງກຳລັງອີໂຕ້ ຄັນຊິວ່າລະກອງກຳລັງນາໂຕ້ ກອງກຳລັງອີຢູຫັ້ນແຫຼະ ໃຫ້ເຊເລັນສະກີເປັນຫົວຫອກ ເພາະເຊເລັນສະກີປະເຊີນໂດຍຕົງ. ພວກກອງກຳລັງອີໂຕ້ ກອງກຳລັງຢູໂຣບນີ້ກໍຢູ່ນຳຫຼັງ ຄຽງຂ້າງກັນ ເປັນ New Defense ພີ່ນ້ອງ ເປັນກອງກຳລັງ Defense ອັນນີ້ເປັນຂ່າວໃໝ່. ດັ່ງນັ້ນ ອາເມລິການີ້ກໍວຸ່ນວາຍພໍສົມຄວນ ເຫັນວ່າອ່ອນລົງ ເຈດີ ແວນ ອອກມາປາໄສ ອອກມາອອກຖະແຫຼງຂ່າວນັ້ນອ່ອນລົງພີ່ນ້ອງ ບໍ່ໄດ້ກະແດະກະແດນແບບເກົ່າໃດ ອ່ອນລົງ. ຫຼັງຈາກຢູໂຣບເອົາທ່າທີນັ້ນແລ້ວ ເຈດີ ແວນ ນີ້ ເຫັນວ່າຢູໂຣບຫັນຫຼັງໃຫ້ແລ້ວນະ ເຈົ້າຫັນຫຼັງໃຫ້ເຂົາກ່ອນ ບໍ່ແມ່ນເຂົາຫຼັງໃຫ້ເຈົ້າ ເຂົາກໍຫັນຫຼັງໃຫ້ຄືກັນ. ເຈົ້າຢາກຖອນທະຫານອອກຈາກຢູໂຣບ ເຈົ້າກໍຖອນ. ຢູໂຣບເຂົາກໍຊິໄດ້ຂາຍອາວຸດເຂົາເອງ ເຂົາກໍຊິໄດ້ຜະລິດຂອງເຂົາເອງ. ອາວຸດຢູໂຣບກໍເໜືອຄືກັນພີ່ນ້ອງ ແລະ ເປັນຢູໂຣບຢ້ານບໍ່ມີເງິນ. ຢູໂຣບຢ້ານບໍ່ມີເງິນ. ແມ່ນຍາລຸງໂພ ເຮົານັບຖືທຸງຊ້າງສາມຫົວ ແຕ່ເຮົາຕ້ອງໄປສະເໜີລັດຖະບານໃຫ້ເຂົາຮັບຕໍ່ໄປ. ຄົນໃນຝຣັ່ງເສດກໍຕ້ອງເຮັດຄືກັນເດີ ໃນການາດາກໍຕ້ອງເຮັດຄືກັນ. ຂ້າພະເຈົ້າກໍຍົກທຸງຂຶ້ນທຸກປີ ເຂົາກໍຮູ້ ແຕ່ວ່າຍັງບໍ່ຖືກຕ້ອງຕາມກົດໝາຍ ຂ້າພະເຈົ້າກໍໄດ້ ເຂົາກໍວ່າຖືກຕ້ອງຕາມກົດໝາຍແລ້ວ. ເຈົ້າມາແຕ່ໃສ ເຈົ້າເປັນໃຜ ເຈົ້າຖືໝວກອັນໃດກໍໄດ້ ເຂົາກໍເວົ້າແນວນັ້ນ. ເພາະວ່າການາດາເຂົາບໍ່ໄດ້ເວົ້າ ເຂົາບໍ່ໄດ້ຄັດຄ້ານເນາະ ບໍ່ໄດ້ຜິດກົດໝາຍ. ຂ້າພະເຈົ້າເຄີຍເອົາຂຶ້ນແລ້ວ ຕຳຫຼວດກໍມາ ເຂົາກໍວ່າຖືກຕ້ອງເນາະ ມີເຫດຜົນ. ໝວກຂອງເຈົ້າ ໃຜຊິມາປົດອອກຈາກຫົວເຈົ້າໄດ້ ເຂົາບອກຊັ້ນເດ້. ຂ້າພະເຈົ້າຈຶ່ງເອົາທຸງຊ້າງສາມຫົວໃສ່ໝວກມາຕະຫຼອດ. ໃນເມືອງຝຣັ່ງກໍຄວນເຮັດຄືກັນໄດ້ ຄັນເຮັດໄດ້ເນາະ ເຮັດບໍ່ໄດ້ກໍບໍ່ເປັນຫຍັງ ແຕ່ລວມໂຕກັນເປັນໜຶ່ງດຽວກັນໄວ້ ເລື່ອງມັນສຳຄັນກ່ອນ. ດັ່ງນັ້ນ ສະພາບການໃນຢູໂຣບນີ້ ໃນຕອນນີ້ ຄົນຢູໂຣບເຂົາລວມໂຕກັນແລ້ວ ອາເມລິກາຊິຖິ້ມເຂົາ ເຂົາກໍບໍ່ງໍ້. ການາດາຄືກັນ ຄັນອາເມລິກາຊິຖິ້ມ ເຂົາກໍບໍ່ງໍ້ ເຂົາກໍຈະຮ່ວມກັບຢູໂຣບພຸ້ນນີ້. ແຕ່ວ່າຂ້າພະເຈົ້າວ່າ ຕາມຟັງຂ່າວການາດານີ້ແລ້ວ ລັດຖະມົນຕີການຄ້າຂອງອາເມລິກາອ່ອນລົງ ຂໍເຈລະຈາ ເວົ້າກັນກ່ອນ ຢ່າຟ້າວເຮັດຫຍັງ ວ່າຊັ້ນເດ້. ແຕ່ການາດາຫັ້ນ ຈັດການໄປແລ້ວພີ່ນ້ອງ, ຕອບໂຕ້ໄປແລ້ວ. ອັນນີ້ແຫຼະເລື່ອງຂອງມັນນະ. ຖ້າຟັງໄປອີກມັນຊິເປັນແນວໃດ? ເຮົາກໍຖ້າເບິ່ງໄປອີກ ເພາະວ່າມັນກຳລັງ ປາກຳລັງຂຶ້ນນ້ຳໃໝ່, ເຮົາຍັງບໍ່ຈັກວ່າມັນຊິເປັນແນວໃດເນາະ. ດັ່ງນັ້ນຕ້ອງເບິ່ງໄປກ່ອນອີກເນາະ ການຈະຕັດສິນໃຈ. ແຕ່ວ່າຂ້າພະເຈົ້າຍັງເອົາທ່ານທຳ 5% ໃນ 10% ຂ້າພະເຈົ້າເອົາ 5% ກ່ອນ. ບໍ່ເທໃຈໃຫ້ຄືເກົ່າແລ້ວບາດນີ້ນະ ເພາະວ່າຜິດຫວັງຕອນການກະທຳການປະພຶດນັ້ນ. ອັນນີ້ສຳລັບທຳເນາະ. ບາດນີ້ປະເດັນໃນມື້ນີ້ກໍບອກວ່າລັດຖະບານໂຈນລາວແດງ ລັດຖະບານໂຈນລາວແດງນີ້ ທຸກຍຸກທຸກສະໄໝ ມັນບອກທຸກຍຸກທຸກສະໄໝ ບໍ່ມີໃຜຄືມັນ, ບໍ່ມີໃຜເຮັດດີຄືມັນ, ບໍ່ມີໃຜຈະເລີນຄືມັນ. ຂ້າພະເຈົ້າກໍບອກວ່າທຸກຍຸກທຸກສະໄໝ ບໍ່ມີໃຜຊົ່ວ ບໍ່ມີໃຜເລວເທົ່າກັບລັດຖະບານພວກລາວແດງ ໂຈນລາວແດງຂຶ້ນມາປົກຄອງອຳນາດ 50 ປີຜ່ານມານີ້. ບໍ່ມີລັດຖະບານໃດ ບໍ່ມີຍຸກໃດທີ່ເຄີຍເປັນຄວາມຊົ່ວຄວາມເລວແບບນີ້. ເດັກນ້ອຍຊິມາຕ່ຳຊາມແບບນີ້ ມາເປັນເກເລແບບນີ້, ການສຶກສາຊິຕົກຕ່ຳແບບນີ້ ແລະ ສາທາລະນະສຸກ ຄົມມະນາຄົມທຸກຢ່າງຕົກຕ່ຳ, ອາໄສຕ່າງປະເທດ ອາໄສຢືມເງິນຕ່າງປະເທດມາກິນ. ອັນນີ້ແຫຼະພີ່ນ້ອງ, ຂ້າພະເຈົ້າຈຶ່ງບອກວ່າ ບໍ່ມີຍຸກໃດສະໄໝໃດທີ່ເລວຊາມກວ່າຍຸກນີ້ສະໄໝນີ້ ຂອງລັດຖະບານໂຈນລາວແດງພີ່ນ້ອງ. ນີ້ ມັນເລວມັນຊາມ ແລ້ວກໍລົ້ມເຫຼວທີ່ສຸດ, ຕົກນະລົກໝົກໄໝ້ທີ່ສຸດ, ສໍ້ລາດບັງຫຼວງທີ່ສຸດ. ນີ້ ຄົນລາວໃນປະເທດກໍເຫັນເບິດແລ້ວ, ໃຜກໍຮູ້ຈັກຕັບຈັກໄຕໄສ້ພຸງມັນເບິດ. ມັນເອົາແຕ່ຜູ້ດຽວ, ມັນເອົາແຕ່ພັກແຕ່ພວກ, ມັນກອບໂກຍໂກງກິນ, ມັນບໍ່ສົນປະຊາຊົນ, ມັນໃຫ້ຕ່າງຊາດເຂົ້າມາຂ້າຕີບີໂບຍຄົນລາວ, ເຂົ້າມາຕົບ ເຂົ້າມາຕີ ເຂົ້າມາຈູດເບົ້າເລົ້າເຜົາເຮືອນ, ຫາຈູດເຮືອນຕາມບ້ານນອກ. ບັກແກວບັກເຈັກມັນເຮັດ ເພື່ອຊິໃຫ້ຄົນລາວນັ້ນໜີ, ເພື່ອຊິໃຫ້ຄົນລາວນັ້ນບໍ່ມີບ່ອນຢູ່. ບັກເຈັກບັກແກວມັນເຮັດ, ບັກຊື້ເຫຼັກຊື້ຫຼາຢູ່ນຳໝູ່ຫັ້ນນະ ແມ່ນພວກແກວພວກເຈັກເບິດ. ດັ່ງນັ້ນຄົນລາວນີ້ ພວກເຈົ້າຊິໜຶ່ງມື່ນຕາເມົາເມົາຢູ່ເພື່ອຢູ່ລອດ ມັນຊິໄດ້ບໍ່? ອັນນີ້ແຫຼະ ມັນຊົ່ວທີ່ສຸດ ຕັ້ງແຕ່ມັນຂຶ້ນມາຄອງອຳນາດ ພີ່ນ້ອງ. ເພື່ອເປັນຫຼັກຖານ ເພື່ອເປັນພະຍານ, ຂ້າພະເຈົ້າຢູ່ 5 ປີ ເບິ່ງພວກມັນ ຕິດຕາມພວກມັນ ວ່າມັນຊິເປັນແບບໃດ. ຈະບໍ່ໃຫ້ໃຜມາຕົວະຂ້າພະເຈົ້າອີກ. ຂ້າພະເຈົ້າເຈັບແສບພໍແຮງ, ເຫັນມັນພໍແຮງ, ເຫັນທາດແທ້ຂອງຄວາມຊົ່ວຄວາມເລວ, ເຫັນທາດແທ້ຂອງພວກໂຈນ, ນິໄສໂຈນ ສັນດານໂຈນ, ເອົາຄົນບໍ່ມີຄວາມຮູ້ມານັ່ງເປັນເຈົ້າເປັນນາຍ, ເອົາຄົນບໍ່ມີຄວາມຮູ້ມາປະກອບອາວຸດ ໃຫ້ເຂັ່ນຂ້າຮາວີປະຊາຊົນ, ໃຫ້ຮຸກຮານປະຊາຊົນໄປທຸກຫຍ່ອມຫຍ້າ, ເດືອດຮ້ອນກັນໄປທຸກຫຍ່ອມຫຍ້າ. ອັນນີ້ແມ່ນຄວາມຊົ່ວຂອງບັກຄຳໄຕ, ຄວາມຊົ່ວຂອງບັກໄກສອນ, ຄວາມຊົ່ວຂອງບັກສຸພັນນະວົງ, ຄວາມຊົ່ວຂອງທັງໝົດຂອງພວກມັນນັ້ນແຫຼະ, ລວມມາຫາບັກທອງລຸນ ບັກສອນໄຊ ສຸດທ້າຍຮອດລູກ, ຊົ່ວຕັ້ງແຕ່ໂຄດພໍ່ໂຄດແມ່ມັນຮອດລູກ. ອັນນີ້ແຫຼະພີ່ນ້ອງ, ຂໍໃຫ້ຄົນລາວຈົດປະຫວັດສາດ, ຂຽນໃສ່ໜັງໝາ, ຂຽນປະຫວັດສາດພວກນີ້ໄວ້ໃນໜັງໝາ. ໃຫ້ປະຫວັດສາດໜັງໝານີ້ຈື່ຈຳເອົາໄວ້. ພວກສະແຕກໝານີ້ນະ, ຊາດຊົ່ວມັນກໍຄືໝາ. ລູກຫຼານລາວໃນປະເທດເຂົາກໍຮູ້, ເຂົາຟັງແລ້ວເຂົາກໍຮູ້, ເຂົາໄດ້ຍິນແລ້ວເຂົາກໍຮູ້. ເຮົາເຂົ້າໃຈວ່າເຂົາເວົ້າບໍ່ໄດ້, ເຮົາກໍມີແຕ່ຢາກໃຫ້ເຂົາເຂົ້າໃຈວ່າໃຜເປັນສັດຕູ, ໃຜຊົ່ວ ໃຜເລວ ໃຜບໍ່ດີ. ນີ້ແຫຼະ ເຮົາຢາກໃຫ້ຄົນລາວເຂົ້າໃຈ. ແລະ ຂ້າພະເຈົ້າກໍໄດ້ຍິນວ່າຄົນລາວໃນປະເທດຟັງຜ່ານຕິກຕັອກເນາະ. ດັ່ງນັ້ນແຫຼະພີ່ນ້ອງ, ນີ້ແມ່ນຄວາມຈິງທີ່ຄົນລາວຈຳເປັນຈະຕ້ອງຮ່ວມກັນໃນຕ່າງປະເທດ, ຮ່ວມກັນໃນອາເມລິກາ. ຍຸກນີ້ເປັນຍຸກສຳຄັນແລ້ວ, ພີ່ນ້ອງລາວຕ້ອງຕື່ນຂຶ້ນ, ຢ່າລໍຖ້າ, ຢ່າລໍຖ້າອີກເດີພີ່ນ້ອງເດີ. ຢ່າລໍຖ້າ. ເປັນຫຍັງ? ຢ່າລໍຖ້າໃຫ້ມັນມາຕົກໃສ່ເຮົາເອງ, ຢ່າລໍຖ້າໃຫ້ມັນໄດ້ເອງ ປະຊາທິປະໄຕຫັ້ນນະ.